ໄປເອົາເຂົາ ວ່າມັນເຈັບໝົດ ເຈັບໝົດ. ຍ້າຍລະ ຍ້າຍມາຢູ່ຝັ່ງນີ້. ປາໂທ້ ນີ້ແບບດັ້ງເດີມອີ່ຫຼີເລີຍພີ່ນ້ອງເອີຍ. ອີ່ພໍ່ເປັນຈັ່ງໃດ ເປັນເຈັບແບບໃດ? ອີ່ພໍ່ໄປເບິ່ງ ອີ່ຊາຍແຮວບໍ່ໄດ້ທັນໄປເບິ່ງ ມັນເຈັບເຮັດໄຂ້. ມາເປັນຊາຍແຮວ. ໄປເບິ່ງກໍໄປເບິ່ງຢູ່ ໄປເບິ່ງກໍໄປເບິ່ງຢູ່. ເຮົາບໍ່ໄປ ເຮົາບໍ່ໄປ. ອັນນີ້ວ່າອັນຂອງຢູ່ຂອງກິນນະເນີ ມັນຈີ່ກິນ. ນັ້ນຈີ່ກິນ. ເບິ່ງ ລູກຂໍອະນຸຍາດຈັບເດີ. ປາ ຕີນມືເຢັນ ໄຂ່ຍຸງອ້ວນອັນນີ້ນະ. ເບິ່ງ ໂອ້ຍ ແມ່ນລະ ໄຂ່ຍຸງແທ້ອັນນີ້ນະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ຄລິບນີ້ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເນາະ. ທີ່ທຸກທ່ານໄດ້ເຫັນທາງຫຼັງນັ້ນແມ່ນເປັນພາບທີ່ຫາຍາກພີ່ນ້ອງເອີຍເນາະ ຢູ່ໜ້າຈະທີ່ນີ້ທີ່ດຽວຂອງປະເທດລາວເລີຍພີ່ນ້ອງເອີຍເນາະ. ອັນນີ້ຄືໝູ່ບ້ານເຜົ່າຕ້ອງເຫຼືອງ ບາງຄົນກໍຈະວ່າເຜົ່າຕ້ອງເຫຼືອງ ບາງຄົນກໍຈະວ່າຄົນປ່າ ຢູ່ຝັ່ງໄທມາລາບີ ຫຼືວ່າເຜົ່າຕ້ອງເຫຼືອງນັ້ນລະພີ່ນ້ອງເອີຍເນາະ. ແຕ່ວ່າເຂົາເຈົ້າໃຊ້ຊີວິດຢູ່ໃນປ່າ ຕັ້ງແຕ່ມື້ເກີດພີ່ນ້ອງ ເກີດຢູ່ໃນປ່າ ດຳລົງຊີວິດຢູ່ໃນປ່າ. ມື້ນີ້ກໍໂຊກດີພີ່ນ້ອງ ທີ່ວ່າໄດ້ມາພົບມາພໍ້ເພິ່ນ ເພິ່ນສ້າງເຮືອນ ສ້າງບ້ານແປງເຮືອນພີ່ນ້ອງເອີຍເນາະ. ເຊິ່ງວ່າຈຸດປະສົງທີ່ບ່າວບຸນນຳເຂົ້າມາໃນຄັ້ງນີ້ ກໍຄືເອົາຢູກເອົາຢາມາປິ່ນມາປົວເນາະ. ອັນນີ້ຄືບ້ານຫົວໜ້າເຜົ່າພີ່ນ້ອງເນາະ ຫົວໜ້າເຜົ່າ ເພິ່ນອອກໄປສົ່ງຂ່າວໃຫ້ບ່າວບຸນນຳຢູ່ທາງນອກ ເມື່ອ 3-4 ວັນທີ່ແລ້ວ ເພາະວ່າບ່າວບຸນນຳກໍຕິດພາລະກິດແດ່ ຫາກໍໄດ້ມາພີ່ນ້ອງເອີຍ. ກໍມາເບິ່ງ ແຕ່ວ່າບ່າວບຸນນຳກໍໃຫ້ທາງສາວນົກເນາະ ເອົາຢາໃຫ້ແລ້ວແຫຼະ ແຕ່ເພິ່ນກໍໃຫ້ກິນກັນໄດ້ແລ້ວ ກໍດີຜູ້ໜຶ່ງລະ ຍັງຜູ້ໜຶ່ງພີ່ນ້ອງເອີຍເນາະ ດີຄົນນ້ອຍຍັງຜູ້ເຖົ້າ. ສະນັ້ນແຫຼະພີ່ນ້ອງເອີຍ ຝາກໄລຝາກແຊເດີ ຝາກເປັນລູກໃນບ້ານ ຝາກເປັນຫຼານໃນສວນ ຝາກເປັນລູກເປັນເຕົ້າ ຝາກເປັນຄົນຮັກຄົນແພງນຳເດີ ສຳລັບ FC ທີ່ເຂົ້າມາເບິ່ງໃໝ່ເນາະ. ພີ່ນ້ອງ ພາບບັນຍາກາດນີ້ຫາຍາກຂຶ້ນຕັ້ງແຕ່ຕີນພູເນາະ ຈົນເຖິງປັດຈຸບັນນີ້ ກໍຖືວ່າ 5 ຊົ່ວໂມງພີ່ນ້ອງ ກວ່າຈະມາເຖິງເນາະ ກວ່າຈະໄດ້ຄລິບວິດີໂອທີ່ດີໆ ມີຄຸນຄ່າທາງປະຫວັດສາດພຸ້ນແຫຼະ ໃນອະນາຄົດພີ່ນ້ອງ ເພາະວ່າມັນ ເຜົ່ານີ້ກໍເປັນເຜົ່າທີ່ນ້ອຍ ແລ້ວກໍໃກ້ຈະສູນພັນແລ້ວເນາະ. ເພາະວ່າບ່າວບຸນນຳກໍໄດ້ສຸມທຸກເຫື່ອແຮງ ລະດົມເຂົາເຈົ້າມາເປັນເວລາ 3 ປີ. ສ່ວນນີ້ກໍຄືຍັງເປັນຈຳນວນຄົນທີ່ເພິ່ນຍັງຢູ່ໃນປ່າ ເພິ່ນບໍ່ຍອມອອກຈາກເຮົາ. ອັນນີ້ແບບດັ້ງເດີມເລີຍພີ່ນ້ອງເອີຍເນາະ ກໍຖືວ່າບໍ່ມີການຕໍ່ເຕີມ ບໍ່ມີການສະແດງ ບໍ່ມີຫຍັງແຫຼະ. ອັນນີ້ຄືຊີວິດຈິງພີ່ນ້ອງເອີຍເນາະ. ສະນັ້ນແຫຼະພີ່ນ້ອງເອີຍເນາະ ບ່າວບຸນນຳກໍເຊີນຊວນທຸກທ່ານໄປຮັບຊົມພາບບັນຍາກາດນຳກັນ ຮັບຊົມເນາະ. ໂອ້ໂທ້ ພີ່ນ້ອງເອີຍເນາະ ກ່ອນທີ່ພວກເຮົາຈະໄປອີກຫຼັງໜຶ່ງ ກໍຖືວ່າຈະມີແຕ່ສອງຈຸດນີ້ແຫຼະພີ່ນ້ອງເອີຍເນາະ. ກໍຖືວ່າຢູ່ໃສເພາະ ຢູ່ບ່ອນໃດ ເຂົາປຸກຢູ່ໃສເພາະ? ໂອ້ ເຂົາມາຢູ່ດົນແລ້ວນີ້. ໂອ້ ດົນແທ້ຫວາ. ຫວາ ອັນນີ້ຄືຫົວໜ້າເຜົ່າ ຖ້າວ່າຊິເວົ້າໄປແລ້ວກໍແມ່ນໃນບ້ານນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນສ້າງເຮືອນໃໝ່ ເມື່ອກ່ອນນະຢູ່ລຸ່ມພຸ້ນແມ່ນບໍ່? ຢູ່ລຸ່ມເປັນຈັ່ງໃດ ຍັງຄືມາຕັ້ງຢູ່ເທິງພີ້? ມີມົດ ເອີ ມົດງາມ ພີ່ນ້ອງເອີຍເນາະ ມີມົດງາມ. ນີ້ ມາເບິ່ງເພິ່ນປຸກເຮືອນເນາະພີ່ນ້ອງເນາະ. ກໍຖືວ່າ ໂອ້ ຖືວ່າເປັນໂຊກດີເດ້ພີ່ນ້ອງ ທີ່ໄດ້ມາພົບພໍ້ຕອນເພິ່ນປຸກເຮືອນເນາະ ພີ່ນ້ອງເອີຍ. ນີ້ ຂອງແທ້ ໂອ້. ຂອງແທ້ແລ້ວບໍ່ບາດນີ້? ຫາເບິ່ງກັນໜ້ອຍໜຶ່ງກ່ອນເນາະພີ່ນ້ອງເນາະ. ອັນນີ້ເຮັດຂອງແທ້ເລີຍເນາະ. ຕັ້ງແຕ່ວ່ານ້ຳນີ້ນາໃກ້ອະເນາະ. ນ້ຳໃກ້ ເຮົາໃກ້ ມັນໃກ້ຢູ່ພຸ້ນ. ເບິ່ງກັນກ່ອນພີ່ນ້ອງ ມັນຈົບແລ້ວເຮົາຈຶ່ງຄ່ອຍໄປພຸ້ນເນາະ ເພາະວ່າ ເອົາ ມັນຊິແລ່ນເອົາທອງມັດ ຮະ ວ່າບ່ອນນອນຫັ້ນຊິປິ່ນການ ຕະຫຼອດປຶ ໄອ້ໂຄກ ນ້ຳໂຄກ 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 ນ້ຳໂຄກ. ອັນນີ້ກໍຄືມາບ່າວບຸນນຳ ເອົາມາແຕ່ບ້ານມາໃຫ້ເຂົາເຈົ້າເນາະ. ປະຢູ່ບ້ານບໍ່ໄດ້ ມັນກັດໄກ່ພີ່ນ້ອງເອີຍ ກັດໄກ່ເນາະ. ໄກ່ກັດໄກ່. ພີ່ນ້ອງ ມາເບິ່ງນຳກັນ ມາເບິ່ງນຳກັນ ເບິ່ງແບບເຫັນນຳກັນເລີຍພີ່ນ້ອງເນາະ. ໂອ້ ເອົາໄມ້ຕອກມັດແນວນີ້ເນາະ ຕອກມັດ ມັນບໍ່ມີເຫຼັກ. ເຫຼັກແຮ່ຢູ່ນີ້ບໍ່ມີເຫຼັກ. ນີ້ກະ ຕອກມັດ. ຄືບໍ່ອອກໄປຢູ່ບ້ານນຳລູກຫວາ ຫຶ? ເຮືອນບັກງາມໆເພາະ ເປັນຈັ່ງໃດ? ຕັ້ງຢາກຢູ່ປ່າເນີ. ເຮີ້ຍພໍ່ ເປັນຈັ່ງໃດ ບໍ່ຢາກໄປຢູ່ນຳລູກ? ຫ້າມນຳອ້າຍນະ ອ້າຍວ່າໄປກໍໄປ. ອ້າຍບໍ່ໄປແລ້ວກໍບໍ່ໄປແມ່ນບໍ່? ເອີ ບອກຕະກີ້ນີ້ນະ ມັນວ່າຊິບໍ່ໄປ ວ່າຊິບໍ່ໄປ. ບໍ່ໄປແລ້ວເຈັບເລີຍເນາະ. ແລ້ວເຈັບ ເຂົາເຮັດໄຂ້ແລ້ວບໍ່ໄປ ບໍ່ເປັນເຮົາລົມ ບໍ່ເປັນເຮົາເວົ້າ. ບໍ່ເປັນເຮົາເວົ້າ. ບໍ່ເຮົາເວົ້າເລື່ອງສວນເຮົາເມືອນະ. ບໍ່ສວນ ແລ້ວກໍເມືອແລ້ວຊິແປງນາ. ເອີ ແປງນາໄວ້ປູກເຂົ້າກິນນະ. ແປງນາປູກເຂົ້າຢູ່ເທິງພີ້ ລຸ່ມພຸ້ນນະ. ຢູ່ໃສ? ຢູ່ລຸ່ມພຸ້ນແຫຼະ ແຕ່ອັນທາງຫ່ວງ ໂອ້. ເອີ ແຕ່ລຸ່ມຫັ້ນແຫຼະ ມັນເຮືອນອີນຸ່ນເກົ່າຫັ້ນນະ. ຊິລົງໄປເຮັດນາຢູ່ລຸ່ມຫັ້ນ. ເອີ ເຮັດກະເຮັດ ຢູ່ຫັ້ນກະເຂັນເດ້ ລູກກະມາມໍງ່າຍເດ້ ແນວນັ້ນ. ເພາະວ່າເປັນໄຂ້ເປັນໜາວ ບໍ່ທັນເຮັດ ບໍ່ທັນກິນ. ຄົນອື່ນນີ້ບໍ່ໄດ້. ທີ່ພໍ່ອີກຄິງບໍ່ໄປ ເຈັບ ເຈັບໝົດ ນອນຢູ່ຫັ້ນກັບແມ່. ເອີ ວ່າເປັນເຈັບເປັນໂຊ ເປັນເຈັບນີ້ເຈັບນັ້ນ ບໍ່ໄດ້ເຮັດໄຮ່ ບໍ່ໄດ້ເຮັດເຂົ້ານາ ບໍ່ໄດ້ກິນຫຍັງ ເຂົາເວົ້ານັ້ນ. ຈິງມາບອກນະ ບອກສາມເທື່ອ ສາມເທື່ອແລ້ວ. ແລ້ວວ່າເປັນເຈັບເປັນໄຂ້ແລ້ວບໍ່ໄດ້ກິນແຫຼະ ກິນແຕ່ອີລູກ ໄປຊື້ມາໃຫ້ອີພໍ່ອີແມ່ກິນຢູ່ນັ້ນ. ບໍ່ໄປ ວ່າບໍ່ໄດ້ໄປ ລົງໄປເອົາເຂົາ. ວ່າມັນເຈັບໝົດ ເຈັບໝົດ. ເຈັບໝົດຊະແລ້ວ ເຈັບໝົດຊະແລ້ວ ຫວັດດີ. ໂອ້ໂຫຍ ແມ່ນ ຫາກເຮັດວ່າຫັກແລ້ວ. ຜັກເກົ່າ ແຕ່ຟັນເອົາເມີບໍ່ຫັກເນາະ. ໃຊ່ພໍ່ ໄປທາງໃດເຮືອນເຂົາຈຸນັ້ນນະ? ພຸ້ນ ລູກອີນົກຄັນໄປຫາບອກ ຍ່າງໄປນີ້ພຸ້ນ ລູກບໍ່ເຫັນ ຕູບເກົ່າຫັ້ນແຫຼະ ຕູບເກົ່າຫັ້ນແຫຼະ. ບັດເຮົາຢູ່ຕູບເກົ່າພຸ້ນ. ເອີ ຕູບເກົ່າ ເອີ ຕູບເກົ່າຫັ້ນແຫຼະ ແປະຄົນນີ້ແຫຼະ ແປະຄົນ ຕູບເກົ່າ ອັນອີລູກໄປ. ໂອເຄ ເດີ ລູກໄປພຸ້ນກ່ອນເດີ. ໄປ ໄອ້ເຟືອງ. ແມ່ກັບພໍ່ ແມ່ກໍເຈັບ. ຫຶ? ມາ ມາ ເຂົາກໍຊັ້ນຈະເອົາເປ້ມາແລ້ວ. ເປ້ ເປ້ ເປ້ເຖົ້າອັນນັ້ນ. ໂອ້ ແລ້ວມື້ນັ້ນອີພໍ່ບໍ່ໄດ້ເອົາມາ? ບໍ່ ເອົາມາໜ້ອຍໜຶ່ງ ເອົາຄືນຳແມ່ເຖົ້າຫັ້ນເຄິ່ງໜຶ່ງ ແມ່ອັນນັ້ນໜ້ອຍຢູ່. ໂອ້ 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 ເດີ ເອົາໄປເອກກໍບໍ່ເອົາຊ້ຳ ເນາະ. ໄປເອົາຊີ້ນກໍໜ້ອຍໜຶ່ງ. ໄດ້ຊີ້ນມາກິນໄດ້ບໍ່? ບໍ່ໄດ້ ບໍ່ໄດ້ເອົາ ພໍ່ບໍ່ໄດ້ໄປເອົາ. ເດີ ລູກໄປຊອກເຂົ້າຈັ່ງນັ້ນກ່ອນເດີ. ມາເດີ ໄປເອົາເດີ. ຍັງໄປແບກເອົາເດີ ເຂົ້າເດີ. ຂຶ້ນທາງນີ້ເນີ. ນ້ຳຫ້ອຍນີ້ແຫຼະພີ່ນ້ອງເອີຍ. ນີ້ແຫຼະຊີວິດພໍ່ຕ້ອງເລື່ອງຕົວຈິງພີ່ນ້ອງ. ຫັ້ນ ນັ້ນເຮືອນເກົ່າ. ຖືວ່າແຖວເບື້ອງນັ້ນພີ່ນ້ອງ ບ່ອນທີ່ບ່າວບຸນນຳມາພົບເຂົາເຈົ້າທຳອິດເນາະ. ກໍລົງມາທາງນັ້ນ ທາງນັ້ນ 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 ອອກໄປຫັ້ນ. ຍະຢູ່ຝັ່ງນັ້ນພຸ້ນແຫຼະພີ່ນ້ອງ. ເຮືອນສາວລີຢູ່ຫັ້ນເນາະ ເຮືອນສາວລີຢູ່ຫັ້ນແຫຼະ. ພໍ່ເຖົ້າຈັນຢູ່ຫຼັງນັ້ນ ໃນຕົ້ນໄມ້ຫັ້ນ ພໍ່ເຖົ້າຈັນນະ. ນີ້ແຫຼະ ເຮືອນພໍ່ເຖົ້າຈັນ ຕົ້ນໄມ້ຕົ້ນນີ້ນີ້ແຫຼະ. ດຽວນີ້ເພິ່ນມີເຮືອນແລ້ວ ຢູ່ນຳພວກເຮົາແລ້ວ ໄປ ພີ່ນ້ອງເອີຍ. ກະຍັງແຕ່ເທົ່ານີ້ແຫຼະ ສ່ວນລູກຫັ້ນອອກໄປແລ້ວ ນາງມຸກນະເນາະ ນາງມຸກ ນາງຈອມ. ໄປພີ່ນ້ອງເອີຍ ມື້ກ່ອນລົງແນວນີ້ຫັ້ນເດ້ ບ່ອນເຈີກັນທຳອິດນະພຸ້ນນະ ເຕັມຫ້າຫົກຫຼັງເບິ່ງ ນຶກພາບກັນໄດ້ມີຈັກຫຼັງ ໜຶ່ງຫຼັງພໍ່ເຖົ້າຈັນ ສອງຫຼັງນາງຕິກ ສາມຫຼັງຜູ້ທີ່ບໍ່ຮູ້ ສີ່ຫຼັງ ສີ່ຫຼັງ ສີ່ຫຼັງນີ້ ຕອນນັ້ນລຽນກັນເລີຍ. ຜູ້ໃດໄດ້ເບິ່ງ EP 1 ອາດຈະເຫັນເນາະພີ່ນ້ອງເນາະ ໃນເມື່ອ 3 ປີທີ່ແລ້ວ ນີ້ໜ້າຈະແມ່ນນີ້ແຫຼະທາງຫັ້ນບໍ່ ເຂົາເຈົ້າໄປໃສ່ເຂດເຂົາເຈົ້າຢູ່ຫັກແປ້ນແປ້ນອັນນີ້ແຫຼະ. ໂອ້ ນາງນົກ ສາວນົກເອົາຢາໄປໃຫ້ກໍຖືວ່າດີຢູ່. ໂອ້ ເຂົາປູກໝາກແຕງເດ້ນີ້ ນີ້ ເຂົາເຈົ້າມາປູກ ຄັນເຂົາດຸໝັ່ນນະເນາະ ຮືປູກກໍໄດ້ໝົດອັນນີ້ນະເນາະ ໄຟໄໝ້ນະ. ນີ້ຄືວ່າແຫຼະ ໄປນຳກັນໄປເບິ່ງໃຫ້ໜ້ອຍ ວ່າຊິເຫັນກັນບໍ່. ພາດ ຢານີ້ມັນເຕັມເລີຍຫັ້ນນະ ເຕັມໝົດດອກໝາກ. ຊິໄດ້ພາເຂົາມາເຫາະເອົາເປະ ຜູ້ລະເປົາ ຜູ້ລະເປົາ ຊື້ເຂົາອັນເປົາລະແສນ ເປົາລະແສນຊີ້ ເຂົາຕ້ອງມາເປະແຫຼະເນາະ. ອັນນີ້ມັນຫອຍ ຫອຍໝູ່ເນາະ. ຫັ້ນຕິພີ່ນ້ອງເອີຍ ພຸ້ນເດີ ເຊື່ອເບິ່ງເດີ ແມ່ນບໍ່? ທຸບເຂົ້າທີ່ນີ້. ດີແຕ່ຟ້າແດດບາດນີ້. ໂອ້ຍ ແມ່ນແທ້ ແມ່ນແທ້. ຈັ່ງໃດ? ສະບາຍດີ. ຈື່ໄດ້ບໍ່? ລູກເປັນໃຜ? ລູກເປັນໃຜ? ນີ້ຜູ້ໃດນີ້? ຜູ້ໃດ? ລູກຊື່ຫຍັງ? ເອົ້າ ອີບຸນນຳ. ໄປ. ອັນນີ້ງ່າຍລະ ງ່າຍມາຢູ່ຝັ່ງນີ້. ປາດໂທ້ ນີ້ແບບດັ້ງເດີມອີ່ຫຼີເລີຍພີ່ນ້ອງເອີຍເນາະ. ໂອ້ຍ ອັນນີ້ກໍບັດຈື່ກັນ ແລ້ວກໍໄປໃສກໍໄປນຳກັນ ອ້າຍນ້ຳໂຄກນີ້ນະ. ປາດ ນອນແບບນີ້ເນາະ. ເອີ ພີ່ນ້ອງເອີຍ ນີ້ ຈ່ອຍໝົດ ຂອງຍອງຂອງແຍງ. ສະດາ ໄຄດີລະເນາະ. ເບິ່ງ ເບິ່ງ ນີ້ລະ ແລ້ວອັນເອົາຢາໃຫ້ອັນໂຕອັນໃຫ້ພໍ່ຄົນໄທມາໃຫ້ກິນແຫຼະ. ໃຫ້ກິນລະ ດີແລ້ວ. ກິນອັນໜຶ່ງ ເຊົາແລ້ວ. ຍັງອີ່ພໍ່ເນາະ. ອີ່ພໍ່ເປັນຈັ່ງໃດ ເປັນເຈັບແບບໃດ? ອີ່ພໍ່ໄປເບິ່ງອີ່ຊາຍແຫ້ວ ບໍ່ໄດ້ທັນໄປເບິ່ງ ມັນເຈັບເຮັດໄຂ້. ມາເປັນຊາຍແຫ້ວພຸ້ນ. ຖືກໂຕໜຶ່ງແລ້ວ ນ້ອງບອກວ່າເນົ່າໝົດ ຍັງທີ່ສາມລ່າງຫັ້ນ. ສາມລ່າງບໍ່ ນ້ອງວ່າບໍ່ໄດ້ໄປເບິ່ງ ວ່າບໍ່ເຫັນ. ອາຍົງນອນນີ້ນະ ອາຍົງ ເບິ່ງດີລະ. ເຮີ້ຍ ເບິ່ງຮອດດູລູກ ເບິ່ງເຮຍ ເອົາ ເຮີ້ຍ ເບິ່ງ ເບິ່ງເຮຍ ເບິ່ງເຮຍລູກ ເຮີ້ຍ ເບິ່ງອີ່ພໍ່ໄດ້ຫວາ ເບິ່ງເຮຍ ເບິ່ງເລຍຈັກວັດເບິ່ງ ເບິ່ງເຮຍ ເບິ່ງ ເບິ່ງເຮຍນະ. ປາດ ຈ່ອຍໝົດແລ້ວລູກເອີຍ. ຈັ່ງໃດ ເຂົາອັນນັ້ນກໍ ເຂົາອີ່ມຸກເຂົາໄປຢູ່ພຸ້ນແລ້ວ ເຂົາມີໂທລະທັດ ມີອັນນັ້ນເບິ່ງດີໆ ແລ້ວກໍບໍ່ໄປເບິ່ງເນີ. ໄປເບິ່ງກໍໄປເບິ່ງຢູ່ ໄປເບິ່ງກໍໄປເບິ່ງຢູ່. ໄປ ເຮົາບໍ່ໄປ. ແຕ່ເປັນຫຼານວ່າຢູ່ເບິ່ງນຳແມ່ ແມ່ຍ່າ. ວ່າແມ່ຍ່າໄປກໍໄປນຳແມ່ຍ່າ. ນະ ໂອ້ ດີແຕ່ໄດ້ກິນຢານຳທີ່ວ່າຝາກນຳພໍ່ໄທມາ. ໄປກໍໄປເຢີ ເຫັນບໍ່? ເຫັນບໍ່? ບັດຊິຕາຍນະ ຢູ່ປ່ານະ ບໍ່ໄດ້ກິນຢາກໍບໍ່ດີ. ເອີຍ ອະນາຄົດເອີຍ. ໄປກໍໄປເຢີ ເຮົາບໍ່ໄປ. ເອີ ຕາຍ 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 ຕາຍ. ແລ້ວອີ່ແມ່ນອນໃສ? ນີ້ແມ່ນອນ. ແລ້ວອີ່ແມ່ລາວໄປໃສ? ໄປພຸ້ນ ຂຸດມັນ. ຂຸດມັນເອົາໃຫ້ໝູກິນ. ໂອ້ ອັນນີ້ບໍ່ນອນ ນອນຜູ້ໃດນີ້ນະ? ອັນນັ້ນອີ່ວາດ. ເອີ ອີ່ວາດໄປໃສ? ອີ່ວາດພຸ້ນ ໄປຢາມເບິ່ງຊາຍແຫ້ວຫ້ວຍນ້ຳພື້ນພຸ້ນ. ເອີ ປ້າດ ຄຳເວົ້ານີ້ຕອບບໍ່ໄດ້ເລີຍພີ່ນ້ອງເອີຍ. ຜູ້ໃດຢາກເບິ່ງກໍຢາກເບິ່ງເຢີ ວ່ານະ. ຕອບບໍ່ໄດ້ເລີຍ ບໍ່ມີຄຳຕອບຈາກປາກເຊເລີຍ. ອັນນີ້ວ່າອັນຂອງຢູ່ຂອງກິນນະເນີ. ບໍ່ ລູກ ອັນນີ້ມັນຕົ້ມເອົາໃຫ້ໝູກິນ ຕົ້ມໃຫ້ໝູ. ໂຕະອັນນີ້ລະແມ່ນຈີ່ກິນ. ນັ້ນຈີ່ກິນ. ເບິ່ງ ລູກຂໍອະນຸຍາດຈັບເດີ. ປ້າ ຕີນມືເຢັນ ໄຂ່ຍຸງອ້ວນອັນນີ້ນະ. ເບິ່ງ ໂອ້ຍ ແມ່ນລະ ໄຂ່ຍຸງແທ້ອັນນີ້ນະ ໄຂ່ຍຸງ ໄຂ່ຍຸງ. ອາຍົງກະ ອັນລູກກະໄຂ້ແບບນີ້ ເປັນແບບເຈັບຫົວນີ້. ກິນໝາກມ່ວງແລ້ວກໍເປັນ. ກິນໝາກມ່ວງແລ້ວເປັນໄຂ້ເນີ. ກໍໄກ່ເປັນບໍ່? ກໍໄກ່ ກໍໄກ່ ຂໍໄຂ່ ບໍ່ເປັນຕິ? ເປັນ. ເອົາໄປເຂົ້າໂຮງຮຽນ 2 ປີນ້ອງເອີຍ ມາຄືເກົ່າເປັນແວ່ນ. ມາຢູ່ກັບແບບນີ້ແຫຼະ ແບບທຳມະຊາດນີ້ແຫຼະ. ໂອ້ ອັນນີ້ແຫຼະແບບດັ້ງເດີມແທ້ໆແລ້ວນີ້ນະ. ເອີ ຕັ້ງແຕ່ມີພະບັດທີ່ວ່າໄປເອົານຳເຮົາມາປົກຊື່ໆ ຊ່ວງລະດູນີ້ເນາະ. ໂອ້ ອັນນີ້ລ້ອມຮົ້ວບໍ່? ລ້ອມຕຸໝູເຂົາມັກດຸດເຮືອນ. ເອີ ມັກດຸດເຮືອນ. ປາດໂທ້ ຕີນເຢັນມືເຢັນ ໄຂ່ຍຸງ 100% ເລີຍໄຂ່ຍຸງ. ຊັ້ນເຮົາຮູ້ລະບັດນີ້ ວ່າຈຸດເປົ້າໝາຍນີ້ເປັນພະຍາດນີ້ຍ້ອນຫຍັງ. ເອີ ປ້າ ມື້ຄ່ຳນີ້ເຮົາຊິນອນໃສບັດ? ເອົາໄປຕັ້ງຫາກຢູ່ພຸ້ນເອົາເນາະ. ລູກຊິມາປົວອີ່ພໍ່ເດີ. ລູກຊິຕົ້ມຢາໃຫ້ກິນເດີ. ແນ່ ເຮົາຊິເປັນຄົນນຳກັນແລ້ວບໍ່ເຮົາ. ໂອນ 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 ໂອນ. ເຮົາບໍ່ຄືຕຸແລ່ນ. ນະ ອັນນີ້ນ້ຳໂຄກນີ້ຈື່ດີ. ໂອ້ ນ້ຳໂຄກ ອັນນີ້ບໍ່ແມ່ນໝາກເຂົ້າເນາະ. ບໍ່ແມ່ນ ໝາກເຂົ້າ ໝາກເຂົ້າໄປຍາມແຫ້ວ. ເຂົາຂຶ້ນໄປນຳອີເອກ. ອີເອກເຂົາໄປຍ່າງຊີ້ນເຂົາປະແລ້ວພຸ້ນ ເຂົາບໍ່ເອົາມາ. ເອົາໄປພຸ້ນ. ມັນໄປເມື່ອວານນີ້. ໄປແຕ່ວັນວານີ້. ໄປເມື່ອວານນີ້. ມື້ນີ້ເຂົາຈະມາຮູ້ບໍ່ຮູ້ ມື້ອື່ນຮູ້. ມັນວ່າຈະມາມື້ນີ້ຕິ. ຈະມາມື້ນີ້ຕິ ມື້ແລງ. ຄືຊິຕັ້ງແຕ່ເຂົ້າປ່າມາ ຄືຊິບໍ່ອາບນ້ຳຈັກມື້ແຫຼະ ນ້ອງຍົງ ຍັງໄໝ ຂີ້ກຽນເລີ່ມຂຶ້ນຄີງແລ້ວ. ເອີຍ ຄົນຜູ້ດີຜູ້ງາມພາໄປທ່ຽວ ໂອ້ ໄປຮອດສະພາແຫ່ງຊາດພຸ້ນນະ ພີ່ນ້ອງເອີຍ. ພາເຂົາໄປຮອດອັນສະພາແຫ່ງຊາດ ໄປຮອດອັນຫາສຳນັກງານ ສູນກາງແນວລາວສ້າງຊາດພຸ້ນນະ. ໄປເອົາລົດ ລົດທີ່ບ່າວບຸນນຳຊື້ກັບລົດກັບອາຍົງນີ້ແຫຼະໄປຊື້ນຳ. ລູກຈື່ບໍ່ ຕອນອີ່ພໍ່ພາໄປຊື້ອັນລົດນະ? ຈື່ແນ່ນີ້ ຈື່ ຢູ່ວຽງລະເນາະ. ອັນປະຕູໜີບມືລູກກະເນາະ ແມ່ນບໍ່? ເທື່ອໜ້າເຮົາໄປທ່ຽວວຽງບໍ່? ໄປບໍ່ລູກ? ຂີ່ລົດໄປທ່ຽວວຽງບໍ່? ບໍ່ໄປ ບໍ່ໄປ. ແລ້ວຊິບໍ່ອອກໄປຢູ່ບ້ານອີ່ພໍ່ນີ້? ຫຶ? ຖາມແມ່ ຖາມຊວາຍວິນນີ້ວ່າ ຊິໄປຢາມເບິ່ງແມ່ ແມ່ເອລີ. ແມ່ຍ່າໄປກໍໄປ ໄປຢາມເບິ່ງແມ່ເອລີຫັ້ນ. ເບິ່ງແມ່ຍ່າບໍ່ໄປກໍບໍ່ໄປ ເບິ່ງນຳ ແມ່ຄິດຮອດ ບໍ່ໄປຢາມແມ່ເດ້. ໂທ້ໆໆ ພີ່ນ້ອງເອີຍ ບອກອັນ ອາຍົງນີ້ຊິໄດ້ໄປຫິ້ວນ້ຳເດ້ນີ້. ລູກຍົງ ລູກໄປຕັກນ້ຳໃຫ້ອັນພໍ່ຕູ້ໄວ້ ອີ່ພໍ່ຊິຕົ້ມຢາໃຫ້ກິນໄວ້. ນ້ຳຢູ່ໃສ? ໂອ້ ອັນນ້ຳຝົນນັ້ນເລີຍ. ນ້ຳຝົນ. ນ້ຳດີພວກພຸ້ນ ບໍ່ໄດ້ໄປຕັກເອົາດອກ. ນ້ຳດີ ອັນນີ້ ໂອ້ ນ້ຳຝົນກໍສຸດແຕ່ນ້ຳດີ ແຕ່ວ່າມັນຫັກບ່ອນໂຕ່ງມັນບໍ່ດີອະ. ປາດໂທ້ ພີ່ນ້ອງເອີຍ ບໍ່ຄິດບໍ່ຝັນວ່າທຸກຢ່າງຊິເປັນແບບນີ້. ໂອ້ຍ ຄັນຫົວເປັນເຫົ່າແລ້ວນະ ບັດນີ້ກໍໂປກໝົດແລ້ວຫົວນະ. ພາໄປທ່ຽວໃສກໍໄປໝົດແລ້ວ ພີ່ນ້ອງເອີຍ. ໂອ້ ມີຫຍັງຢູ່ໂທລະສັບອີ່ພໍ່ ຫຶ ເບິ່ງເຮຍ ແນ່ ພາກັນມັກເທື່ອໃດ. ກິນເຂົ້າແລ້ວ ບໍ່ ບໍ່ມີເຂົ້າຫຍັງດອກ. ໄປມາ ໄອ້ເຟືອງ ຄັນມາຢູ່ແບບນີ້ຊິຢູ່ນຳບໍ່? ນັ້ນນີ້ນະ ເອີ ບໍ່ທົນຍຸງເຮົາ ທົນຕົກ ບໍ່ມີນ້ຳອາບ. ບໍ່ມີນ້ຳອາບແດ່ ຝົນຕົກ ຍັງບໍ່ພາກັນໄປປຸກຢູ່ອັນໝໍ້ນ້ຳພຸ້ນເພາະ ປຸກໝໍ້ນ້ຳໄປຊັ້ນນະ. ເຮົາບອກນ້ຳເຍີະ ບໍ່ໄດ້ໄປຢູ່ບ່ອນແປະນ້ຳຫັ້ນ ລຸ່ມ. ເຂົາຊອກເອົາແຕ່ບ່ອນມີໂຄນນີ້ພີ່ນ້ອງນີ້ ໂຄນນີ້ມາຕັນອັນນີ້. ເອີ ວ່າຢູ່ນີ້ ສຳບາຍ ສຳບາຍມານັ່ງ. ເຂົານອນ ເຂົາບໍ່ນອນອັນ ປິ່ນຫົວໄປອັນ ໄປທາງລຸ່ມເດ້ ເຂົາເອົາຕີນ ເຂົານອນບໍ່ເອົາປິ່ນຫົວທາງເທິງເດ້ ເຂົາຕີນຂຶ້ນມາພີ້ເດ້ ເຂົາເຮັດນີ້ ໄທອັນນີ້ ໄທບໍ່ຮູ້ຮີດຮູ້ຄອງ ໄທອັນນີ້ ໄທປະຢາຍ ອັນນີ້ລະ ເຂົາໄທປະຢາຍເນາະ. ປະຢາຍ. ເບິ່ງໄປ ເຮົາກໍກຽມເບິ່ງອ້າຍ ໜ້າທີ່ອ້າຍລະແມ່ນກຽມຕັ້ງແຄມໄວ້ເດີ ຕັ້ງແຄມແລ້ວ ເບິ່ງ ຕ້ອງຕັ້ງໄກເຂົາຢູ່ເດ້ພີ່ນ້ອງ. ດຽວເບິ່ງນ້ອງຊິບອກໄປຮອດພຸ້ນ ບ່ອນມັນມີສັນຍານເດ້ ຢູ່ຫັ້ນມັນມີສັນຍານ ມີບ່ອນດຽວມີສັນຍານນະ ບ່ອນອື່ນກໍບໍ່ມີເດ້. ເພາະເຮົາຈະໄດ້ນອນປະຈຳນີ້ ແລ້ວກໍອັບໂຫຼດຄລິບວິດີໂອນຳເດ້ພີ່ນ້ອງເອີຍເນາະ. ຖືວ່າຢູ່ສູງສຸດແລ້ວພີ່ນ້ອງ ຈົນມີສັນຍານເວີຍ ຈົນໄດ້ ຖືວ່າເຮົາຢູ່ບ້ານເບິ່ງມາເຂດນີ້ແຫຼະພີ່ນ້ອງ ເຫັນຂີ້ເຟືອນະ ຂີ້ເຟືອ ຈຸຂີ້ເຟືອໄດ້ຕອນອັນມື້ເຊົ້ານີ້. ດຽວນີ້ເຮົາກໍເຫັນ ແຕ່ມັນຫາກບໍ່ມີເນາະພີ່ນ້ອງ. ເອີ ຍ່ອງໄປເທິງຫຼາຍ ເອີ ຍ່ອງນັ້ນແຫຼະ. ເດີ ລູກຈະໄປຊອກຢາໃຫ້ກ່ອນເດີ ມາຕົ້ມໃຫ້ພໍ່ກິນກ່ອນ. ພີ່ນ້ອງເອີຍເນາະ ໄຂ້ຍຸງລະ ບ່າວບຸນນຳໄປຮັກສາ ໄປກວດໄປກາເບິ່ງລະ ຄືໄຂ້ຍຸງ. ຖືວ່າແນວນັ້ນລະພີ່ນ້ອງເອີຍ ຄລິບນີ້ ບ່າວບຸນນຳຊິຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ. ອາຍົງແທ້ດີແລ້ວເນາະລູກນະເນາະ. ກິນຢາພໍ່ບຸນໄທມາຫາແລ້ວເນີ. ເພາະວ່າອອກໄປສົ່ງຂ່າວແລ້ວ ບັດນີ້ບ່າວບຸນນຳກໍໄດ້ນຳພາທີມງານບ່າວຕຽງທອງໄປຊ່ວຍເຫຼືອຄົນທຸກຍາກ ແລ້ວກະໃຫ້ທາງນ້ອງນົກເນາະ ເອົາຢາໃຫ້ ບອກແນະນຳນະ ຢາແກ້ໄຂ້ເນາະ ກໍດີໄປ. ດຽວນີ້ຮະ ດີແລ້ວເນາະ. ບໍ່ຮ້ອນລະ. ປ້າ ພີ່ນ້ອງ ຂີ້ກຽນຂຶ້ນໝົດລະນີ້. ນັ້ນລະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ. ຝາກໄລ ຝາກແຊ ຝາກຕິດຕາມເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ ກໍຈະໄດ້ມາເອົາຄລິບໃຫ້ທຸກທ່ານໄດ້ເບິ່ງນີ້ກະ ປາດໂທ້ ພີ່ນ້ອງເອີຍ ບໍ່ແມ່ນເລື່ອງງ່າຍໆເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ອາຍົງຂໍກ່າວຄຳວ່າ ສະບາຍດີ ສະບາຍດີເດີລູກ ເປັນບໍ່? ບາຍບາຍ. ໂອ້ຍ ຄຶດຮອດຄົມເກົ່າຄົມຫຼັງເດ້ຫຼ້າເອີຍເນາະ. ຈະໄດ້ໄປຊອກຢາກ່ອນພີ່ນ້ອງເອີຍ.